ໃນວັນທີ 18 ພະຈິກ 2025 ນີ້ ຢູ່ທີ່ຫ້ອງປະຊຸມເບີ 1 ກອງບັນຊາການທະຫານແຂວງບໍລິຄຳໄຊ ໄດ້ຈັດພິທີປະກາດການຈັດຕັ້ງພະນັກງານຫ້ອງເຕັກນິກ ໂດຍການເປັນປະທານຂອງສະຫາຍພັນເອກ ຈັນນີ ສີສຸກ ຫົວໜ້າການເມືອງກອງບັນຊາການທະຫານແຂວງບໍລິຄຳໄຊ ແລະ ໃຫ້ກຽດເປັນປະທານຮ່ວມຂອງສະຫາຍພົນຈັດຕະວາ ຄຳແປງ ບົວລະບັດ ກຳມະການຄະນະບໍລິຫານງານພັກກະຊວງ, ຄະນະປະຈຳພັກກົມໃຫຍ່ເຕັກນິກ, ຮອງຫົວໜ້າກົມໃຫຍ່ເຕັກນິກກອງທັບ, ມີພະນັກງານທີ່ກ່ຽວຂ້ອງຂອງກົມເຕັກນິກ, ຄະນະພັກກອງບັນຊາການ, ຄະນະຫ້ອງ, ພະແນກການ, ຕະຫຼອດຮອດພະນັກງານຫຼັກແຫຼ່ງເຂົ້າຮ່ວມຢ່າງພ້ອມພຽງ. ສະຫາຍພັນຕີ ຂັນທະພອນ ເທບໄກສອນ ຮອງຫົວໜ້າພະແນກສັງລວມ ກົມເສນາເຕັກນິກ ແຜນການເຕັກນິກ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮອງຫ້ອງເຕັກນິກ ແລະ ພະແນກການຂຶ້ນກັບກອງບັນຊາການທະຫານແຂວງບໍລິຄຳໄຊ, ອີງຕາມກົດໝາຍນາຍທະຫານກອງທັບປະຊາຊົນລາວ ສະບັບເລກທີ 43/ສພຊ ລົງວັນທີ 14 ມິຖຸນາ 2018 ໃນພາກທີ 2 ໝວດທີ 4 ມາດຕາ 26 ວ່າດ້ວຍການແຕ່ງຕັ້ງຍົກຍ້າຍນາຍທະຫານ, ອີງຕາມທິດທາງກ່ຽວກັບການປັບປຸງບູລະນະກົງຈັກການຈັດຕັ້ງນຳພາບັນຊາໃນກຳລັງປະກອບອາວຸດໃຫ້ເຂັ້ມແຂງໜັກແໜ້ນຮອບດ້ານ ເພື່ອເຮັດສຳເລັດໜ້າທີ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນສະເພາະໜ້າ ແລະ ຍາວນານ. ອີງຕາມການຄົ້ນຄວ້ານຳສະເໜີຂອງກົມໃຫຍ່ເຕັກນິກກອງທັບ ສະບັບເລກທີ 2395 ລົງວັນທີ 7 ສິງຫາ 2025. ອີງຕາມການຄົ້ນຄວ້າ ແລະ ນຳສະເໜີຂອງກົມໃຫຍ່ການເມືອງກອງທັບ ກະຊວງປ້ອງກັນປະເທດ, ຕົກລົງແຕ່ງຕັ້ງສະຫາຍພັນຕີ ຄຳພັນ ເນື້ອວິໄລ ເປັນຮອງຫົວໜ້າຫ້ອງເຕັກນິກທະຫານແຂວງບໍລິຄຳໄຊ, ສະຫາຍພັນຕີ ໄມເພັດ ທິບພະວົງ ເປັນຫົວໜ້າພະແນກແຜນການເຕັກນິກ, ສະຫາຍພັນຕີ ສົມເຜືອ ແກ້ວບົວລະພາ ເປັນຮອງຫົວໜ້າພະແນກເຕັກນິກລາວລົບ, ສະຫາຍຮ້ອຍເອກ ຄຳປະສົງ ພົມມາວົງສາ ເປັນຮອງຫົວໜ້າພະແນກເຕັກນິກ. ແລະ ໃນຕອນທ້າຍ ສະຫາຍພົນຈັດຕະວາ ຄຳແປງ ບົວລະບັດ ຍັງໄດ້ໂອ້ລົມ, ເຊິ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍໃນການຊີ້ນຳນຳພາວຽກງານວິຊາສະເພາະຂອງບັນດາສະຫາຍ ທີ່ໄດ້ປະກອບສ່ວນເຫື່ອແຮງສະຕິປັນຍາ, ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ແລະ ຍັງໄດ້ຮຽກຮ້ອງໃຫ້ສະຫາຍທີ່ໄດ້ຮັບການແຕ່ງຕັ້ງໜ້າທີ່ໃໝ່ ຈົ່ງຍົກສູງທາງດ້ານຄວາມຮູ້ຄວາມສາມາດ, ຮຽນຮູ້ຈາກພຶດຕິກຳຕົວຈິງ, ຄົ້ນຄວ້າເຊື່ອມຊຶມທາງດ້ານວຽກງານເຕັກນິກ ແລະ ມີຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ປັບປຸງທັດສະນະຄຸນສົມບັດສິນທຳປະຕິວັດ, ແບບແຜນວິທີເຮັດວຽກໃຫ້ຖືກຕ້ອງສອດຄ່ອງກັບສະພາບເງື່ອນໄຂຕົວຈິງຂອງກົມກອງ, ຍົກສູງຄວາມຮູ້ຄວາມສາມາດ, ເພີ່ມທະວີຄວາມສາມັກຄີພາຍໃນໝູ່ຄະນະ, ປະກອບສ່ວນອັນສຳຄັນເຂົ້າໃນໜ້າທີ່ວຽກງານກໍຄື ການປັບປຸງກົມກອງໃຫ້ເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ.